ຜູ້ໃດເລື່ອນຜ່ານມາເຫັນຄລິບນີ້ ພິມສາທຸ ກົດໄລ ກົດແຊ ເອົາບຸນເອົາກຸສົນນຳກັນເດີ. ສຸກສະບາຍດີສັດທາອອກຕົນຍາດໂຍມເໝິດທຸກຄົນເດີ. ຄ່ຳຄືນຂອງວັນສິນໃຫຍ່ເດືອນ 2 ເພັງ 15 ຄ່ຳທີ່ຜ່ານມາ, ຄູບາຈະພາທຸກຄົນໄປຊົມກັບພາບບັນຍາກາດກິດຈະວັດພາຍໃນວັດທາດພູວຽງ ຫຼັງຈາກພໍ່ແມ່ຄູບາອາຈານເຮົາໄດ້ໄຫວ້ພະສູດມົນແລງເປັນທີ່ຮຽບຮ້ອຍແລ້ວ. ທາງອອກຕົນຍາດໂຍມ ຄູບາອາຈານກໍໄດ້ຂຶ້ນມາໄຕ້ທູບໄຕ້ທຽນ ເພື່ອວຽນທຽນ ບູຊາຄຸນພະສີລັດຕະນະໄຕ ບູຊາພະທາດພູວຽງ. ຫຼັງຈາກທີ່ວ່າໄດ້ພາກັນວຽນທຽນ ບູຊາຄຸນພະສີລັດຕະນະໄຕເປັນທີ່ຮຽບຮ້ອຍແລ້ວ ກໍໄດ້ພາກັນຂຶ້ນມາເນາະ ຟັງທຳມະເທດສະໜາ. ພໍ່ແມ່ຄູບາອາຈານກໍໄດ້ເທດສະໜາໃຫ້ອອກຕົນຍາດໂຍມຟັງທຸກໆວັນສິນເນາະ. ຫຼັງຈາກທີ່ວ່າພໍ່ແມ່ຄູບາອາຈານເພິ່ນໄຫວ້ພະແລ້ວ ອອກຕົນຍາດໂຍມກໍໄດ້ພາກັນຂຶ້ນມາວຽນທຽນຟັງທຳມະເທດສະໜາຢູ່ທີ່ວັດທາດພູວຽງຂອງພວກເຮົາ. ອອກຕົນຍາດໂຍມທ່ານໃດທີ່ວ່າໄດ້ເລື່ອນຜ່ານມາເຫັນຄລິບວິດີໂອນີ້ ກໍຢ່າລືມເນາະ ພາກັນກົດໄລ ກົດແຊ ພິມສາທຸ ຮ່ວມອະນຸໂມທະນາສາທຸບຸນນຳກັນ. ຄລິບວິດີໂອນີ້ກະຈົບພຽງເທົ່ານີ້. ກ່ອນໄປກະຢ່າລືມເນາະ ຝາກກົດໄລ ກົດແຊ ເປັນກຳລັງໃຈໃຫ້ແດ່ເດີ. ອະນຸໂມທະນາບຸນ ສາທຸ.